ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໄດ້ເປີດຂຶ້ນໃນວັນທີ 22 ພຶດສະພານີ້ ໂດຍການຍົກເອົາບັນຫາກ່ຽວກັບການສ້າງຕັ້ງຕາແສງທົດລອງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ ມາພິຈາລະນາ ປະກອບຄຳຄິດຄຳເຫັນຮ່ວມກັນ ແລະ ລົງຄະແນນສຽງຮັບຮອງ ເພື່ອແນໃສ່ຮັບປະກັນໃນການສ້າງຕັ້ງຕາແສງໃນຄັ້ງນີ້ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳທີ່ແທ້ຈິງ ແລະ ເກີດດອກອອກຜົນ, ໂດຍການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ບຸນທາມ ພຸດທະວົງສາ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສົງເລົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ພ້ອມດ້ວຍຮອງເຈົ້າຂອງ, ບັນດາສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະຮັບຜິດຊອບຄົ້ນຄວ້າຕາແສງ. ໃນພິທີ, ທ່ານນາງ ລຳພອຍ ສີອັກຂະຈັນ ໄດ້ກ່າວເປີດກອງປະຊຸມ ໂດຍບາງຕອນກ່າວວ່າ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໃນຄັ້ງນີ້ ມີພຽງຫົວຂໍ້ດຽວກໍຄື ຈະພິຈາລະນາຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງທົດລອງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເປັນວາລະທີ່ສຳຄັນ, ຈຳເປັນ ແລະ ຮີບດ່ວນຂອງນະຄອນຫຼວງວຽງຈັນ, ທັງເປັນຕົວແບບໃນການພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງຢູ່ຂອບເຂດທົ່ວປະເທດ. ສະນັ້ນ, ເພື່ອເຮັດໃຫ້ການພິຈາລະນາບັນດາເນື້ອໃນຕ່າງໆ ໃຫ້ມີຄຸນນະພາບ, ປະສິດທິຜົນ ແລະ ບັນລຸຕາມແຜນການທີ່ວາງໄວ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ແລະ ບັນດາສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຈົ່ງໄດ້ຍົກສູງຄວາມຮັບຜິດຊອບໜ້າທີ່ການເມືອງ, ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການຄົ້ນຄວ້າ, ພິຈາລະນາ, ປະກອບຄຳເຫັນຢ່າງມີປະຊາທິປະໄຕ, ເລິກເຊິ່ງ ແລະ ມີຈຸດສຸມ, ເຈາະຈົງພາວະວິໄສ, ມີເຫດຜົນຕົວຈິງ ແລະ ຮັບປະກັນຄວາມສອດຄ່ອງກັບນະໂຍບາຍຂອງພັກ, ຖືກຕ້ອງຕາມລັດຖະທຳມະນູນ, ກົດໝາຍ, ສະພາບຈຸດພິເສດຕົວຈິງຂອງນະຄອນຫຼວງວຽງຈັນໃນປັດຈຸບັນ, ເພື່ອແນໃສ່ຮັບປະກັນການສ້າງຕັ້ງຕາແສງໃນຄັ້ງນີ້ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳທີ່ແທ້ຈິງ ແລະ ເກີດດອກອອກຜົນ. ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ຂຶ້ນລາຍງານກ່ຽວກັບການຄົ້ນຄວ້າສ້າງຕັ້ງຕາແສງທົດລອງຢູ່ເມືອງໄຊທານີວ່າ, ບັນດາທ່ານສ່ວນຫຼາຍຄົງຈະຮູ້ແລ້ວວ່າ ໃນເບື້ອງຕົ້ນຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໄດ້ມີແຜນຈະສ້າງເມືອງໃໝ່, ເມືອງທີ 10 ຢູ່ເຂດທີ່ຈະສ້າງຕາແສງທຳອິດນີ້. ຕໍ່ມາສູນກາງພັກໄດ້ຊີ້ນຳໃຫ້ຫັນມາສ້າງເປັນຕາແສງທົດລອງທຳອິດຂອງປະເທດ ກ່ອນການປັບປຸງລັດຖະທຳມະນູນ, ເຊິ່ງໄດ້ມີນິຕິກຳຈຳນວນໜຶ່ງເປັນບ່ອນອີງ. ສະນັ້ນ, ບ່ອນອີງໃນການສ້າງຕັ້ງຕາແສງຈຶ່ງມີທັງລັດຖະທຳມະນູນ, ມີກົດໝາຍການປົກຄອງທ້ອງຖິ່ນສະບັບປັບປຸງ ແລະ ມີທັງມະຕິຂອງສູນກາງພັກ, ແຈ້ງການຂອງລັດຖະບານ ແລະ ຂອງຄະນະປະຈຳພັກອົງການປົກຄອງນະຄອນຫຼວງວຽງຈັນ ໃຫ້ທົດລອງສ້າງຕັ້ງຕາແສງທຳອິດຂອງນະຄອນຫຼວງວຽງຈັນ ແລະ ຂອງປະເທດພວກເຮົາຂຶ້ນຢູ່ເມືອງໄຊທານີ. ຄະນະຮັບຜິດຊອບຄົ້ນຄວ້າສ້າງຕັ້ງຕາແສງ ໄດ້ລົງເກັບກຳຂໍ້ມູນຮອບດ້ານ, ເລີ່ມແຕ່ຈະສ້າງເມືອງໃໝ່ເປັນຕົ້ນມາ, ເຊິ່ງສຳເລັດບັນດາເອກະສານ ແລະ ໂຄງການສຳຄັນຄື: 1. ສຳເລັດການຂຽນບົດວິພາກເສດຖະກິດສັງຄົມຂອງຕາແສງ. 2. ສຳເລັດການກຳນົດຂອບເຂດພື້ນທີ່ຂອງຕາແສງ. 3. ສຳເລັດການສຳຫຼວດເຂດແດນເຊື່ອມຕໍ່ລະຫວ່າງບ້ານຕໍ່ບ້ານ, ເມືອງຕໍ່ເມືອງໃນຂອບເຂດຕາແສງ. 4. ລົງໂຄສະນາເຜີຍແຜ່ນິຕິກຳຕ່າງໆ ໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າຮ່ວມໃນການກະກຽມສ້າງຕັ້ງຕາແສງ. 5. ທາບທາມຊື່ຂອງເມືອງໃໝ່ໃນ 24 ບ້ານເປົ້າໝາຍ ແລະ ທາບທາມໃນເກົ້າເມືອງທົ່ວນະຄອນຫຼວງວຽງຈັນ ເພື່ອໃຫ້ຊາວນະຄອນຫຼວງໄດ້ມີສ່ວນຮ່ວມໃນການຄົ້ນຄວ້າຊື່ຂອງຕາແສງ. 6. ສຳເລັດການຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຕາແສງ. 7. ສຳເລັດການຈັດຕັ້ງປະຕິບັດຫົກໂຄງການຈຸດສຸມຄື: ໂຄງການສຳຫຼວດອອກແບບແຜນຜັງຂອງເມືອງໃໝ່, ໂຄງການສຳຫຼວດອອກແບບສຳນັກງານປົກຄອງຕາແສງ, ໂຄງການສຳຫຼວດເສັ້ນທາງເຂົ້າອອກສຳນັກງານປົກຄອງຕາແສງ, ໂຄງການບຸກເບີກພື້ນທີ່ຕັ້ງສຳນັກງານປົກຄອງຕາແສງ, ໂຄງການກໍ່ສ້າງຫ້ອງການຄະນະຮັບຜິດຊອບຄົ້ນຄວ້າສ້າງຕັ້ງເມືອງໃໝ່ໜຶ່ງຫຼັງ, ໂຄງການຕໍ່ເຕີມຫ້ອງການ ແລະ ສ້າງຫໍພັກພະນັກງານໜຶ່ງຫຼັງ. ຜ່ານການທາບທາມຄຳຄິດຄຳເຫັນຂອງປະຊາຊົນ, ອົງການຈັດຕັ້ງພາກລັດຂອງ 24 ບ້ານ, ເຊິ່ງສ່ວນໃຫຍ່ ຫຼາຍກວ່າ90% ແມ່ນເຫັນດີໃຫ້ການສະໜັບສະໜູນໃນການສ້າງຕັ້ງຕາແສງຢູ່ເຂດດັ່ງກ່າວ. ໃນກົດໝາຍການປົກຄອງທ້ອງຖິ່ນສະບັບປັບປຸງສຳເລັດໂດຍພື້ນຖານ ແລະ ນິຕິກຳຂອງສູນກາງໄດ້ກຳນົດໃນໜຶ່ງເມືອງປະກອບມີຢ່າງໜ້ອຍສາມຕາແສງ, ຫຼາຍສຸດບໍ່ໃຫ້ກາຍຫ້າຕາແສງ ແລະ ຕາແສງໜຶ່ງກວມເອົາແຕ່6 ຫາ 24 ບ້ານ. ສະນັ້ນ ເມືອງໄຊທານີ ເຊິ່ງມີ104 ບ້ານ, ເມື່ອແບ່ງເປັນຫ້າຕາແສງກໍຈະຖືກຕາແສງໜຶ່ງ 20 ຫາ 24 ບ້ານ, ຈຶ່ງກຳນົດເອົາ 23 ບ້ານຂອງສີ່ກຸ່ມບ້ານເຂດຟາກນ້ຳງື່ມ ອອກໄປເປັນຕາແສງໜຶ່ງ, ເຫັນວ່າຖືກຕ້ອງສອດຄ່ອງກັບນິຕິກຳ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ຈຸດທີ່ຕັ້ງຂອງຕາແສງຕັ້ງຢູ່ຟາກງື່ມ ເບື້ອງທິດຕາເວັນອອກສຽງເໜືອຂອງນະຄອນຫຼວງວຽງຈັນ, ຫ່າງຈາກໃຈກາງນະຄອນຫຼວງ 70 ກິໂລແມັດ, ຫ່າງຈາກຫ້ອງວ່າການເມືອງໄຊທານີ 55 ກິໂລແມັດ, ຫ່າງຈາກເມືອງປາກງື່ມ 31 ກິໂລແມັດ, ຫ່າງຈາກເມືອງທຸລະຄົມແຂວງວຽງຈັນ 35 ກິໂລແມັດ. ຕາແສງມີເນື້ອທີ່ທັງໝົດ 358 ກິໂລຕາແມັດ ຫຼື 35.8 ເຮັກຕາ, ປະກອບມີ 23 ບ້ານ, ເຊິ່ງແມ່ນບັນດາບ້ານເປົ້າໝາຍທີ່ຈະສ້າງຕັ້ງເມືອງໃໝ່ໃນເມື່ອກ່ອນ. ຊື່ຂອງຕາແສງເອີ້ນວ່າຕາແສງຊ້າງມີໄຊ. ໂຄງປະກອບກົງຈັກການຈັດຕັ້ງ ແລະ ບຸກຄະລາກອນປະກອບມີ ຄະນະກຳມະການການປົກຄອງຕາແສງຫ້າໜ່ວຍງານ, ມີບຸກຄະລາກອນ 18 ທ່ານ. ດັ່ງນັ້ນຈຶ່ງຂໍສະເໜີພິຈາລະນາເຫັນດີຮັບຮອງເອົາການກຳນົດເຂດແດນຂອງຕາແສງ ແລະ ຮັບຮອງເອົາການສ້າງຕັ້ງຕາແສງຊ້າງມີໄຊ. ຈາກນັ້ນ ກອງປະຊຸມປະທານຕະຫຼອດຮອດສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ເຈາະຈິ້ມປະກອບຄຳຄິດຄຳເຫັນ ແລະ ທາງພາກສ່ວນຮັບຜິດຊອບກໍໄດ້ຊີ້ແຈງຕໍ່ຄຳຊັກຖາມ ແລະ ໃນຕອນທ້າຍກອງປະຊຸມກໍໄດ້ລົງຄະແນນສຽງຮັບເອົາການສ້າງຕັ້ງຕາແສງທົດລອງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ ດ້ວຍຄະແນນສຽງເຫັນດີເປັນເອກະພາບ.